ນຍາກາດມື້ນີ້ແມ່ນມື້ເຊັນຮັບໃບປະກາດຂອງນັກສຶກສາປີທີ 4. ຖ້າປົກກະຕິເນາະ ຈະສັງເກດເຫັນມີຮ້ານຂາຍເຄື່ອງ. ບັນຍາກາດພາຍໃນ ປີໃດລະເອື້ອຍຈ້ະ? ປີ 2 ບໍ່? ປີ 3. ເອີ ມັນຈົບພ້ອມໝູ່ເຂົາບໍ່? ແມ່ນ. ບໍ່ແມ່ນ. ບໍ່ແມ່ນຫວາ? ປີໜ້າບໍ່ຈົບ? ແລ້ວເຂົາວ່າປີນີ້ ຄັ້ງດຽວສອງສະໄໝ. ໂຄງການແຕ່ວ່າ ມັນໂຄງການຈົບພ້ອມກັນໝູ່ຂ້ອຍຫັ້ນແຫຼະ ຄັນເພິ່ນບໍ່ປ່ຽນແປງ ປີນີ້ແຫຼະ. ປີນີ້ຈົບ ແຕ່ວ່າຮັບໃບປະກາດປີໜ້າ ເຂົາ ກະຢ່ານະ ແຕ່ວ່າບໍ່ອັນນັ້ນເດ້. ຕອນເຊົ້າ ຕອນກັບຫຼາຍເຕີບບັດ. ເອົາຈັກສໍ້ຈັກພວງເດີ ເອົາຊ່ວຍເດີ. ກິນຫຍັງ? ກະມາຫຼາຍ ຫຼາຍເດີ ແຕ່ກໍງາມ. ຊອຍແດ່. ມີແຕ່ຊໍງາມໆ.